ຄັງ ແມ່ນສານເຣຊິນທີ່ສ້າງຂຶ້ນໂດຍແມງໄມ້ນ້ອຍໆຊະນິດພິເສດຊະນິດໜຶ່ງ ທີ່ອາໄສຢູ່ກັບຕົ້ນໄມ້ ຫຼື ພືດ. ຕົ້ນໄມ້ທີ່ພວກມັນມັກອາໄສຢູ່ແມ່ນຕົ້ນສຳສາ, ຕົ້ນຖົ່ວແຮ ແລະ ຕົ້ນແຟນ. ແມງຄັງມີທັງເພດຜູ້ ແລະ ເພດແມ່ ແລະ ພວກມັນມີຊີວິດຢູ່ໄດ້ຍ້ອນອາໄສກິນຢາງຂອງເປືອກຕົ້ນໄມ້. ດ້ວຍເຫດນີ້ເອງ, ຄຸນນະພາບຂອງຄັງຈຶ່ງຂຶ້ນກັບເງື່ອນໄຂຂອງຕົ້ນໄມ້ທີ່ມັນອາໄສຢູ່. ການຍ້ອມຄັງແມ່ນການຍ້ອມສີທີ່ເກົ່າແກ່ທີ່ສຸດໃນລາວ, ເຊິ່ງມັນສາມາດໃຫ້ສີແດງສົດ, ສີແດງຊ້ຳ ແລະ ສີອິດ ໄປຈົນເຖິງສີບົວອ່ອນ. ກ່ອນການເລີ່ມຕົ້ນການຍ້ອມ, ຊ່າງຍ້ອມສີຄວນກະກຽມວັດຖຸດິບ ແລະ ອຸປະກອນທີ່ຈຳເປັນເສຍກ່ອນ. ສູດສຳລັບຍ້ອມໄໝ 1 ກິໂລ ຕ້ອງການດັ່ງນີ້: ໜຶ່ງ ໝາກຂາມປຽກ 1 ກິໂລ, ສອງ ຫີນສົ້ມ 500 ກຣາມ, ສາມ ເສັ້ນໄໝ 1 ກິໂລ, ສີ່ ຄັງ 5 ກິໂລ ແລະ ນອກນັ້ນຍັງຕ້ອງການນ້ຳສະອາດ 50 ລິດ ສຳລັບການຕົ້ມຍ້ອມສີ ແລະ ອີກຈຳນວນຫຼາຍພໍສົມຄວນ ເພື່ອໃຊ້ໃນການກະກຽມ ແລະ ທຳຄວາມສະອາດເສັ້ນໄໝ. ອຸປະກອນທີ່ຕ້ອງການມີດັ່ງນີ້: ໜຶ່ງ ໝໍ້ສະແຕນເລດ ສອງເຖິງສາມໜ່ວຍ, ສອງ ມີດ ຫຼື ພ້າ, ສາມ ບ່ວງ, ສີ່ ເຊືອກ, ຫ້າ ຜ້າຝ້າຍນຳເຂົ້າ, ຫົກ ຄົກ ແລະ ສາກ. ເມື່ອວັດຖຸດິບ ແລະ ອຸປະກອນຖືກກະກຽມຮຽບຮ້ອຍແລ້ວ, ກໍສາມາດດຳເນີນການຍ້ອມສີໄດ້. ຂັ້ນຕອນທີໜຶ່ງ ແມ່ນການຕຳຄັງໃຫ້ມຸ່ນລະອຽດ ເພື່ອເວລາແຊ່ ແລະ ຕົ້ມຈະສາມາດສະກັດເອົາຄວາມເຂັ້ມຂຸ້ນຂອງທາດສີທຳມະຊາດອອກມາໄດ້ຢ່າງເຕັມທີ່. ຫຼັງຈາກຕຳມຸ່ນລະອຽດແລ້ວ, ນຳເອົາໄປແຊ່ໃນນ້ຳ 25 ລິດ ແລະ ປະໄວ້ໜຶ່ງຄືນ. ນຳເອົາຄັງທີ່ແຊ່ນ້ຳໄວ້ນັ້ນ ມາຕອງເປັນຢ່າງດີດ້ວຍຜ້າຝ້າຍນ້ຳເຂົ້າ. ຄວນເອົາໃຈໃສ່ຂັ້ນຕອນນີ້, ເພາະຫາກມີເສດເມັດຄັງຫຼົງເຫຼືອໄປໃນໝໍ້ນ້ຳຍ້ອມ, ເມັດຄັງກໍຈະຕິດເສັ້ນໃຍ ແລະ ເຮັດໃຫ້ຝ້າຍ ຫຼື ໄໝທີ່ຍ້ອມນັ້ນດ່າງ. ໃນຂະບວນການຍ້ອມ, ຂັ້ນຕອນທີໜຶ່ງ, ຊ່າງຍ້ອມສີຈະເລີ່ມດ້ວຍການມັດປອຍໄໝດ້ວຍເຊືອກແບບຫຼົມໆ ເພື່ອໃຫ້ເສັ້ນໄໝສາມາດເຄື່ອນເໜັງ ແລະ ຊຶມຊັບເອົານ້ຳໄດ້ຢ່າງສະດວກ. ເຊືອກຈະຊ່ວຍຮັກສາໂຕ່ງຂອງປອຍໄໝບໍ່ໃຫ້ຫຍຸ້ງ. ຫຼັງຈາກມັດປອຍໄໝແລ້ວ, ນຳມັນໄປແຊ່ນ້ຳປະໄວ້ປະມານ 30 ນາທີ ກ່ອນຈະເອົາອອກມາບິດນ້ຳອອກ ແລະ ຖົກໃຫ້ໝາດນ້ຳ. ການແຊ່ເສັ້ນໃຍກ່ອນການຍ້ອມ ແມ່ນເພື່ອທຳຄວາມສະອາດຄາບມັນ ແລະ ສິ່ງປົນເປື້ອນອື່ນໆ, ເຊິ່ງຈະຊ່ວຍເຮັດໃຫ້ເສັ້ນໃຍພ້ອມທີ່ຈະດູດຊຶມເອົານ້ຳຍ້ອມເຂົ້າໄປໃນຕົວມັນໄດ້ດີຂຶ້ນ. ການຍ້ອມຄັງຕ້ອງໄດ້ໃຊ້ສານຈັບສີສອງຊະນິດພ້ອມກັນໃນຂະນະຕົ້ມຍ້ອມ. ສານຈັບສີທີ່ໃຊ້ໃນຟິມວິດີໂອນີ້ມີສານຫີນສົ້ມ ແລະ ໝາກຂາມປຽກ. ນຳເອົາຫີນສົ້ມມາລະລາຍໃນນ້ຳໃຫ້ດີ, ສ່ວນໝາກຂາມປຽກແມ່ນຄັ້ນໃນນ້ຳ ແລະ ຕອງເປັນຢ່າງດີ. ນຳເອົາສານຈັບສີທັງສອງມາປະສົມກັບນ້ຳຄັງທີ່ຕອງໄວ້ນັ້ນ ແລ້ວກໍເລີ່ມທຳການຕົ້ມຍ້ອມ. ໃນການຍ້ອມສີທຳມະຊາດ, ຊ່າງຍ້ອມສີສາມາດຍ້ອມທັບຊ້ອນ ຫຼື ຍ້ອມປະສົມກັບສີທຳມະຊາດສີອື່ນ ເພື່ອໃຫ້ເກີດເປັນສີໃໝ່ໄດ້. ນຳເອົາໄໝທີ່ໝາດນ້ຳນັ້ນລົງໄປຈຸ່ມໃນໝໍ້ນ້ຳຍ້ອມ ແລະ ຕ້ອງເຮັດໃຫ້ເສັ້ນໄໝສາມາດອາບນ້ຳສີໄດ້ເວລາດຽວກັນໄດ້ເທົ່າໃດຍິ່ງດີ. ນີ້ກໍເພື່ອຮັບປະກັນໃຫ້ເສັ້ນໃຍສາມາດດູດຊຶມເອົາສີໄດ້ເທົ່າທຽມກັນ, ຈຶ່ງຈະໄດ້ໄໝຍ້ອມທີ່ມີສີງົດງາມສະໝ່ຳສະເໝີ. ຕົ້ມໄໝໃນນ້ຳຍ້ອມຄັງ 60 ນາທີ. ໃນເວລາຕົ້ມຕ້ອງໄດ້ມີການຄວບຄຸມອຸນຫະພູມບໍ່ໃຫ້ຟົດແຮງເກີນໄປ, ເພາະຈະເຮັດໃຫ້ໄໝຫຍຸ້ງພັນກັນ. ຊ່າງຍ້ອມສີຄວນໝັ່ນສັງເກດເບິ່ງເສັ້ນໄໝ ເພື່ອບໍ່ໃຫ້ສ່ວນໃດໜຶ່ງຟູຢູ່ໜ້ານ້ຳ, ເພາະຈະເຮັດໃຫ້ໄໝດ່າງ. ເມື່ອຕົ້ມແລ້ວ, ນຳເອົາປອຍໄໝອອກຈາກໝໍ້ ແລະ ເອົາໄປລ້າງໃນນ້ຳສະອາດ, ໄລ້ຫຼາຍໆນ້ຳ. ເຮັດຊ້ຳໄປມາຈົນກວ່າສັງເກດເຫັນວ່ານ້ຳທີ່ໃຊ້ນັ້ນໃສດີ, ຈຶ່ງຢຸດເຊົາ. ໃນຟິມວິດີໂອນີ້ ຈະສາທິດໃຫ້ເຫັນການຍ້ອມສີອິດ ໂດຍການຍ້ອມທັບສີຟ້ານິນດ້ວຍສີແດງຄັງ. ຫຼັງຈາກໄດ້ໄໝທີ່ຍ້ອມເປັນສີຟ້າດ້ວຍໝໍ້ນິນຮຽບຮ້ອຍແລ້ວ, ກໍນຳມາຕົ້ມຍ້ອມກັບສີຄັງ, ຕົ້ມປະມານ 30 ນາທີ ຈຶ່ງປົງລົງ ແລະ ໄລ່ນ້ຳໃຫ້ດີ. ຫຼັງຈາກໄລ່ດີແລ້ວ, ຫ້ອຍປອຍໄໝໃສ່ສ້າວ, ຖົກ ແລະ ຕາກໃນຮົ່ມ ບ່ອນທີ່ມີລົມລ່ວງດີ.